ພໍແລ້ວ ຊູລົດນີ້ ແປ້ງນົວເດ້ຫັ້ນເດ້ ສະມາໃສ່ຫຼາຍແທ້ ຜົມຫຼົ່ນໝົດ ຜົມອ້າຍຈອຍນີ້. ສະບາຍດີ ສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ. ນ້ອງຕຽງ ສະບາຍດີ FC ແດ່. ສະບາຍດີ. ໂອ້ຍ ເວົ້າຄ່ອຍເລີຍ. ມື້ນີ້ມາຫານ້ອງຕຽງ ແລ້ວກໍພ້ອມກັບເປັນສະພານບຸນໃຫ້ກັບ FC ໃຈບຸນທາງຈັງຫວັດນະຄອນພະນົມ ພີ່ນ້ອງ ຝາກເງິນມາ. ສະບາຍດີ ສະບາຍດີເດີ. ກໍສວຍມື້ນີ້ກໍ ນ້ອງຕຽງ ມື້ນີ້ແຕ່ງໂຕສວຍເດ້ ມື້ນີ້ນ້ອງຕຽງເນາະ. ເວົ້າດັງໆເດີຫຼ້າເດີ ອ້າຍບໍ່ມີໄມເດີ ອ້າຍບໍ່ໄດ້ໃສ່ໄມ ອ້າຍບໍ່ໄດ້ພົກໄມມາ ມື້ນີ້ຝົນຕົກ. ແລ້ວລະບໍ່ເສຍຫຍ້າ? ແລ້ວລະ? ໂອ້ ມື້ນີ້ໄປໃສມາມື້ນີ້? ຢູ່ເຮືອນ. ຢູ່ເຮືອນ ບໍ່ໄດ້ໄປຫາໜໍ່ໄມ້? ໄປຫາແລ້ວ. ໄປຫາແລ້ວ. ໄປຈັກຄົນໄປຫາໜໍ່ໄມ້ລະ? ສາມ. ສາມ. ໄດ້ບໍ່ໜໍ່ໄມ້? ບໍ່ໄດ້. ອໍ ມື້ນີ້ສວຍເນາະ ຢູ່ເຮືອນລະສວຍພີ່ນ້ອງ ແຕ່ງໂຕໜ້ອຍໆໜຶ່ງ. ອັນນີ້ໜ້າສົດໝົດເດ້ພີ່ນ້ອງເອີຍ ກໍຍັງງາມເນາະ. ເສຍຫຍ້າ ເສຍຫຍ້າໄຮ່ພີ່ນ້ອງຊ່ວງນີ້. ອັນນີ້ນ້ອງເພິ່ນແບບວ່າເຮັດງານໜັກພີ່ນ້ອງເອີຍ. ນ້ອງຕຽງນີ້ບໍ່ໄດ້ຢູ່ນຳພໍ່ແມ່ພີ່ນ້ອງ ເປັນລູກກຳພ້າຫຼ້າກຳພອຍເນາະ. ພໍ່ກະເສຍ ແມ່ກະ ພໍ່ນ້ອງຕຽງນະ ພໍ່ກະເສຍພີ່ນ້ອງ ພໍ່ກໍເສຍ ແມ່ກໍສ້າງຄອບຄົວໃໝ່. ລາວກໍຢູ່ນຳຍ່າ ຜູ້ໃດຍ່າລາວພີ່ນ້ອງ ຢູ່ນຳຍາຍ ຢູ່ນຳຍ່າເພິ່ນແຕ່ນ້ອຍ. ກະເປັນນ້ອງສາວຄົນໜຶ່ງທີ່ລຳບາກພີ່ນ້ອງເອີຍ ສູ້ຊີວິດ ທຳງານໜັກ ເຮັດໄຮ່ເຮັດສວນແຫຼະພີ່ນ້ອງ. ໜ້າສົງສານ ໜ້າສົງສານເພິ່ນ ບໍ່ມີໂອກາດໄດ້ໄປທ່ຽວໄປຫຼິ້ນນຳໝູ່ ແລ້ວບໍ່ມີໂອກາດໄດ້ຮ່ຳໄດ້ຮຽນພີ່ນ້ອງ ບໍ່ມີເສື້ອຜ້າໃສ່ທີ່ດີໆຫັ້ນນະ ວ່າຊັ້ນຊະ. ມີແຕ່ໄດ້ໄປໄຮ່ໄປສວນ ຕື່ນມາກໍໄປໄຮ່ ຄ່ຳມາກໍມາພີ່ນ້ອງ ນອນຕຽງ. ຖືວ່າໜ້າສົງສານລາວກັນເນາະພີ່ນ້ອງເນາະ. ໄດ້ໄປທ່ຽວຢູ່ບໍ່? ໄດ້ອອກໄປຫຼິ້ນຢູ່ບໍ່? ບໍ່ໄດ້ໄປ. ມີຢູ່ບໍ່ເງິນກະ? ບໍ່ມີ. ບໍ່ມີ. ເຮັດຫຍັງຈະໄດ້ເງິນຊະ? ໄປຮັບຈ້າງບໍ່? ເຄີຍໄປຮັບຈ້າງຢູ່ບໍ່? ເຄີຍ. ຮະ? ເຄີຍ. ເຮັດຫຍັງ? ຮັບຈ້າງເຮັດຫຍັງ? ເສຍຫຍ້າ. ເສຍຫຍ້າໄຮ່ເນາະ. ເຂົາໃຫ້ວັນເທົ່າໃດ? ມື້ແສນ. ວັນລະແສນ. ເວົ້າດັງໆແດ່ເດີ ວັນລະແສນພີ່ນ້ອງເອີຍ. ເອົາ ໄດ້ເງິນມາແລ້ວເຮັດຫຍັງບັດນີ້? ຊື້ສະບູ. ຊື້ສະບູ ຊື້ສະບູ ຊື້ແຟັບເນາະ. ເຂົ້າໄດ້ຊື້ບໍ່ ເຂົ້າກະ? ມີຫຼາຍກໍຊື້. ອໍ ຄັນໄດ້ຫຼາຍແລ້ວຊື້ເຂົ້ານຳເນາະ. ໂອ້ ໄດ້ບໍ່ໝາກແຕງມາແຕ່ໄຮ່ ມີບໍ່? ຕຳໝາກແຕງສູ່ອ້າຍກິນໜ່ອຍເດີ. ເປັນບໍ່ຕຳໝາກແຕງ? ເປັນເນາະ. ໂດຍ. ພີ້ໂດຍ ແນມໃສ່ກ້ອງເລີຍ. ດຽວຊິໃຫ້ລາງວັນດອກເດີ. ມຸມນີ້ມັນ ນັ່ງມຸມນີ້ມັນອັນນັ້ນພີ່ນ້ອງເອີຍ ມັນແຈ້ງວ່າຊັ້ນຊະ ມຸມມັນນີ້ເນາະ. ອ້າວ ພີ່ນ້ອງ ມື້ນີ້ເປັນທຸລະສະພານບຸນໃຫ້ກັບ FC ໃຈບຸນທາງຈັງຫວັດນະຄອນພະນົມ ພີ່ນ້ອງ ມາຝາກເງິນມາໃຫ້ 1000 ບາດ ມາມອບໃຫ້ກັບນ້ອງຕຽງ. ນ້ອງຕຽງໄດ້ເງິນແລ້ວພີ່ນ້ອງເອີຍ 1000 ບາດກໍໄດ້ຢູ່ 600,000 ກວ່າຄັບ. ເວົ້າໄທນຳເດີ. ດີໃຈບໍ່ນີ້ FC ຝາກເງິນ? ດີໃຈ. ເອົາມືນົບງາມໆ. ຂອບຄຸນຫຼາຍໆເດີ. ຂອບຄຸນຫຼາຍໆເດີ. ໃຫ້ສຸຂະພາບແຂງແຮງ. ໃຫ້ສຸຂະພາບແຂງແຮງ. ໃຫ້ລ່ຳໃຫ້ລວຍ. ໃຫ້ລ່ຳໃຫ້ລວຍ. ເດີນທາງຕະຫຼອດປອດໄພເດີ. ເດີນທາງຕະຫຼອດປອດໄພເດີ. ເກັບໄວ້ໄດ້ເລີຍ. ເກັບໄວ້ ໄດ້ເງິນຈະໄປເຮັດຫຍັງ? ຊື້ເຄື່ອງ ຊື້ສະບູເນາະ. ນ້ອງຕຽງ ໄດ້ເງິນ FC ເພິ່ນຝາກມາໃຫ້ນີ້ ນ້ອງຕຽງເຮັດຫຍັງ? ຊື້ສະບູ ຊື້ສະບູ ເສື້ອຜ້າ. ເຂົ້າເດ້ ບໍ່ໄດ້ຊື້ບໍ່ເຂົ້າ? ຊື້ເຂົ້າ ຊື້ສະບູ ເສື້ອຜ້າ ເຂົ້າກິນເນາະ. ໄປຊື້ຫຼາຍຢ່າງບໍ່ພໍເດ້ເງິນນະ. ຊື້ເຂົ້າກະສອບເທົ່າໃດ? 550,000 ລະ. ມັນມີຫຼາຍເກຣດເຂົ້າ ເຂົ້າ ມີເຂົ້າຫວຽດ ແລ້ວກໍມີເຂົ້າລາວ ມີເຂົ້າໄທເດີ ຕ້ອງເຂົ້າໃຈເດີ. ນ້ອງຕຽງຊິຕຳໝາກແຕງສູ່ກິນເດ້ພີ່ນ້ອງ. ເປັນຢູ່ບໍ່ຕຳໝາກແຕງນະ? ເປັນ ເປັນບໍ່ແຊບ ເປັນບໍ່ແຊບ. ເອົາ ໃສ່ເກືອແປ້ງນົວຫຼາຍ. ນີ້ພີ່ນ້ອງ ເຂົາຈະຫັ່ນແບບນີ້ໄດ໋ ຕຳແຕງຕຳນັ້ນໄດ໋ ຈະບໍ່ໄດ້ສັບຄືນັ້ນ ແລ້ວກໍເປືອກກໍບໍ່ໄດ້ລອກອອກອີກ. ຕຳໝາກແຕງແບບສະບັບຊົນເຜົ່າປຣູພີ່ນ້ອງ. ຕຳສູ່ຜູ້ບ່າວກິນດຸຢູ່ບໍ່? ບໍ່. ຕຳໝາກແຕງ ໝາກແຕງມາແຕ່ໃສນີ້? ມາແຕ່ໄຮ່ ມາແຕ່ໄຮ່. ຫຼາຍບໍ່ໝາກແຕງຢູ່ໄຮ່ນະ? ບໍ່ໄດ້ຫຼາ ຍ. ສາລີເດ້? ບໍ່. ແນມກ້ອງແດ່ລະ ໃຜຊິຫຼົບກ້ອງ. ແນມໃກ້ໆ ມື້ນີ້ FC ຈັ່ງມັກ FC ຈັ່ງຮັກແພງ. ໃສນາງປ່ຽນໄປໃສມື້ນີ້? ບໍ່ຮູ້ ບໍ່ຮູ້. ໜ້າເຫັນບໍ່? ບໍ່ຖືກຮອດອັນຖ້ວຍເລີຍ ແຕງຕົກເລີຍ. ຍັງອາຍກ້ອງຢູ່ເດ້ ນ້ອງຕຽງນີ້ນະ. ອາຍຫຍັງ? ຖ່າຍດຸໆກໍຍັງອາຍ. ຂ້ອຍບໍ່ງາມ. ບໍ່ງາມລະອາຍບໍ່? ເຮັດກໍແຕ່ງໂຕງາມໆ ເຈົ້າກະ. ໂຕງາມ ຂ້ອຍບໍ່ງາມ. ເອົ້າ ງາມແລ້ວ ສ່ຳນີ້ FC ເພິ່ນຮັກແພງລະ. ນີ້ນຳກ້ອງນີ້ ນຳກ້ອງນີ້ ສວຍບັດນີ້. ໜ້າສົງສານນະພີ່ນ້ອງເພິ່ນກະ. ມື້ອື່ນໄປໃສອີກບືນ? ຢູ່ເຮືອນ ຢູ່ເຮືອນ. ບໍ່ໄດ້ໄປເສຍຫຍ້າແລ້ວບໍ່? ບໍ່. ນີ້ ໃຫ້ບອກແລ້ວເວົ້າແນມກ້ອງແດ່ ເວົ້າ ທັງເວົ້າແລ້ວທັງແນມກ້ອງນີ້ ສົບຕາກັບ FC ເດ້ ແນມໜ້າ FC ມີແຕ່ຜູ້ບ່າວເດ້ FC ຊ່ອງອ້າຍເດ້. ຜູ້ບ່າວ ຜູ້ບ່າວ FC. ນີ້ນ້ອງ ໂອ້ ເຕັມຈໍເລີຍ. ຢ່າເວົ້າຜູ້ດຽວດອກ ເວົ້ານຳກັນດອກ. ຊຸບຊິບ ຊຸບຊິບຜູ້ດຽວ ບໍ່ແມ່ນດ່າອ້າຍບໍ່? ຊຸບຊິບຜູ້ດຽວນະ. ບໍ່. ຫຍັງ? ເວົ້າຫຍັງລະ? ຕຳໝົດນີ້ກິນໝົດບໍ່? ຕຳໝົດນີ້ ນີ້ພີ່ນ້ອງ ເພິ່ນຊິຕຳແຕງແບບນີ້ເດ້ ເພິ່ນເຮັດນະ. ນີ້ນັ່ງດີໆ ນັ່ງງາມໆ ນັ່ງຂຶ້ນດີໆ. ໃຜຊິເປັນກົ້ມຄາງລົງມານະ. ຕ້ອງໃຫ້ບອກຕະຫຼອດເນາະ ແນມກ້ອງເນາະ. ນະ ແຊບບໍ່? ແຊບ. ຜ່າໝາກແຕງໃຫ້ອ້າຍຈ້ອຍກິນແດ່ ຜ່າໃຫ້ອ້າຍກິນແດ່. ເອົາໂຕອ່ອນໆເດີ ຢ່າເອົາໂຕແຂງໆນະ. ແຊບບໍ່ໂຕນີ້? ແຊບ. ເອົາໂຕອ່ອນນີ້. ໂອ້ ແລ້ວກໍອັນນັ້ນເລີຍ ໂອ້ຍ ໃຫຍ່ໂພດນີ້ ເຮັດຕອນນ້ອຍໆແດ່. ໂອ້ໂຫ ນ້ອຍກໍນ້ອຍອີ່ຫຼີ. ແຊບເລີຍແຕງເຂົາ ກອບເນາະ. ນ້ອງຕຽງຊິລົງມືຕຳແລ້ວພີ່ນ້ອງ. ວ້າ ຄືເລີຍ ໂອ້ ຄົກແຕກເລີຍ. ແມ່ຄົວມືໃໝ່ບໍ່ອັນນີ້ກະ? ຄົກລະຊິແຕກກ່ອນໝູ່ ກ່ອນຊິໝາກເຜັດແຫຼກນີ້. ໝາກເຜັດມັນຫ້າວເນາະ ມັນນານແຫຼກເນາະ. ສະເທືອນໝົດເລີຍເຮືອນນີ້. ໃສ່ໝາກເຜັດຫຼາຍແທ້ບໍ່? ຫອມຂີງ. ເອົາດີໆເດ້ ຂີ້ມູກຕົກໃສ່ຄົກຊະເດ້ ສີດໄປສີດມາ. ພໍແລ້ວ ຊູລົດນີ້ ແປ້ງນົວເດ້ຫັ້ນເດ້ ສະມາໃສ່ຫຼາຍແທ້. ຜົມຫຼົ່ນໝົດ ຜົມອ້າຍຈອຍນີ້. ເກືອ ອໍ ເອົາມາຄຸກເອົາບໍ່? ອໍ ເອົາມາຄຸກອີກທີເດ້ພີ່ນ້ອງເອີຍ. ປາແດກໃສ່ບໍ່? ອັນນີ້ຕຳແຕງສູດເພິ່ນພີ່ນ້ອງ ສູດສາວຊົນເຜົ່າ. ເອົາຫຍັງອີກເດ້ບັດນີ້? ເອົາຫຍັງ? ໂອ້ ສາຍໄປສັງ ສາຍອັນນັ້ນກະເນາະ ພິລຶກແທ້. ເອົາຕໍ່ ບໍ່ໃສ່ປາແດກບໍ່? ບໍ່ມີປາແດກ ບໍ່ມີປາຫຼ້າ. ນ້ຳຕານເດ້? ບໍ່ມີ. ນ້ຳປາກໍບໍ່ມີ ຊີອິ້ວກໍບໍ່ໄດ້ໃສ່ເນາະ. ເອົາ ຊີມແລ້ວບໍ່ຈຶ່ງໃສ່ເກືອນະ? ຊີມກ່ອນ ຊີມກ່ອນຕິຈຶ່ງໃສ່ເກືອ ລອງຊີມເບິ່ງ. ດຽວມັນເຄັມເດ້. ລົດຊາດເປັນຍັງໄງ? ຈາງເນາະ. ເອົາ ຈັດການ. ຕື່ມແປ້ງນົວອີກ ເມື່ອກີ້ກໍແປ້ງນົວແລ້ວ. ແປ້ງນົວນີ້ແປ້ງນົວຫວຽດເດ້ພີ່ນ້ອງ ຊູລົດຫວຽດ. ເອົາ ມີນ້ຳມີນັ້ນກໍໄດ້ ຄືຊິແຊບເດ້ພີ່ນ້ອງເອີຍ. ກິນແລ້ວແລ່ນເຂົ້າປ່າພ້ອມເນາະ. ເປັນຈັ່ງໃດ? ຫຶ? ສຳເລັດເນາະ? ໂດຍ. ເບິ່ງ ບ່າວຈອຍຊີມກ່ອນພີ່ນ້ອງ. ບະບອຍບໍ່ນີ້ຫວາ? ເອົາ ພີ່ນ້ອງ ແຊບເສີຍ ແຊບເດ້. ເອົາລົງໄປກິນຢູ່ລຸ່ມແຫຼະເນາະ ແສງຈ້າບໍ່ປືນຫຳ. ໄປແຫຼະ ລົງນຳກັນແຫຼະ. ຊິເຮັດຫຍັງອີກບາດນີ້ເນາະ? ເຕົາລາວກໍຢູ່ນີ້ເດ້ພີ່ນ້ອງ. ຕົ້ມຫຍັງ ໜໍ່ໄມ້ບໍ່? ໂດຍ. ຕົ້ມໜໍ່ໄມ້. ໂອ້ ທັງໂຕດພ້ອມມື້ນີ້ ທັງເປົ່າທັງໂຕດບໍ່? ເຈົ້າອັນນັ້ນບໍ່ເຮີ້ຍ ຕັກເອົາຄະແນນ. ໝູໄປລ້າງເລີຍ ແຊບໆ ອ່ະ ແຊບເນາະ. ມັນບໍ່ໄດ້ໃສ່ປາແດກເດ້ ເວລາກໍບໍ່ໃສ່ກະສູບອີກ ກະແຊບສະບັບແບບ ອັນນີ້ບໍ່ໄດ້ອັນນັ້ນຍ່ອງເລີຍພີ່ນ້ອງ ຕັ້ງແຊບ. ປົກກະຕິເຮັດ ບໍ່ເອົາ ແມ່ເຖົ້າເອົາເຂົ້າບໍ່ເປັນຫຍັງ. ປົກກະຕິເຮັດກິນຢູ່ບໍ່ ຢູ່ເຮືອນເຮັດບໍ່? ເຮັດຄືກັນບໍ່ ຫຼືວ່າມີແຕ່ແມ່ເຖົ້າເຮັດ? ແມ່ເຖົ້າລະ ນ້ອງອາຍແດ່ ເອົາກ້ອງແດ່ເນາະ ປິ່ນຫຼັງໃສ່ແດ່. ເອກະລັກເພິ່ນໄດ້ຢູ່ວ່າເພິ່ນຂີ້ຄຸຍເດ້ ກໍເລີຍວ່າເນາະ FC ວ່າ ໂອ້ ຂີ້ຄຸຍເດ້ ພໍແຮງລະ. ຖ່າຍດຸໆກໍຍັງອາຍບໍ່ ນ້ອງຕຽງ? ຖ່າຍດຸໆກໍຍັງອາຍຢູ່ບໍ່? ອາຍຫຍັງເດ້ ເພິ່ນວ່າເຮົາບໍ່ງາມ ເພິ່ນວ່າ. ເອີ ແມ່ນຄວາມແມ່ເຖົ້າເວົ້າ ເວລາເຂົ້າກ້ອງເຮັດງາມໆໂລດ ຕັ້ງໃຈໂລດ ເຈົ້າກໍດີເຈົ້າເອງ FC ກໍຮັກແພງ. ຖ້າບູດໆຕະຫຼອດເດ້ໂຍ FC ບໍ່ຮັກແພງນະ. ເປົ່າ ເປົ່າ. ນີ້ກໍໄດ້ FC ຈາກບ້ານຟ້າໄດ໋ພີ່ນ້ອງ. ກັດຕອນບັກເຜັດ. ຊ່ວງນີ້ກໍຈະເປັນ FC ທາງບ້ານຟ້າຫຼາຍພີ່ນ້ອງ. ເອົາກິນໄດ້ແມ່ຜູ້ຕຳ. ວຽກງານສະພານບຸນກໍມາແຕ່ບ້ານຟ້າເດ້. ມານີ້ກໍມາມອບສັງກະສີໃຫ້ຄອບຄົວຍາກຈົນ ແລ້ວກໍຊາວຜູ້ໄທກໍມາແຈກຂອງ ຖົງຍັງຊີບ FC ບ້ານຟ້າຂອງຊ່ອງຊາວຜູ້ໄທພີ່ນ້ອງ. ເພິ່ນມອບງົບໄປຊື້ມາມ່າ ປາກະປ໋ອງ ແລ້ວເຮັດເປັນຖົງຍັງຊີບ ແລ້ວກໍໄປຢາຍພຸ້ນລະ ໃນຊ່ອງຊາວຜູ້ໄທຄົນບ້ານໄກບ້ານ ຄົນກະ ໂອ້ຍ ຊາວຜູ້ໄທຄົນໄກບ້ານ ຄົນໄກບ້ານ. ເນາະ ຂີ້ປະຊ່ອງໃຫ້ກັນເນາະ ດຽວ FC ງົງເລີຍອະ. ທາງບ້ານຟ້າເດີພີ່ນ້ອງ ເພິ່ນເຮັດແຕ່ບ້ານຟ້າເລີຍດຽວນີ້. ອອກມາແຕ່ຢູທູບ ອອກມາແຕ່ບ້ານແດງ. ເຊົາເຮັດແລ້ວບ້ານແດງ. ນ້ອງແພັດตี้ກໍມີເດີພີ່ນ້ອງ ບ້ານຟ້າ ແພັດตี้ສາວຜູ້ໄທນ້ອຍ. ຕອນນີ້ພາກັນເຮັດແຕ່ບ້ານຟ້າໝົດເນາະພີ່ນ້ອງ. ເຫັນບໍ່ ອັນບ້ານແດງກໍມີບັນຫາຫຼາຍເດ້ຊ່ວງນີ້ ທາງຊ່ອງເຂົາອັນໃຫຍ່ໆ ສາຍບຸນກໍເປັນ ສາວຜູ້ໄທເຕັກລາຍໄດ້ນຳບ້ານແດງ ເຄີຍໄດ້ນຳໝູ່ຈັກເທື່ອ ເພື່ອຊິໄດ້ ລົງທຶນຕະຫຼອດ ແຕ່ບ້ານຟ້ານີ້ຈະໄດ້ເປັນບາງເດືອນເນາະ ວ່າຊັ້ນເນາະ ບາງເດືອນ ເດືອນລະ 50 ຫຼຽນ ເດືອນ 100 ຫຼຽນ. ອີງຕາມເຮົາເຮັດປັງ. ແຕ່ວ່າຊາວຜູ້ໄທຈະ engagement ທາງບ້ານຟ້າຈະດີກວ່າ. ແລ້ວກໍມີ FC ສະພານບຸນ ຫຼາຍເນາະ ຫຼາຍໄດ໋. ບ່າວຈ້ອຍກໍພໍມີ. ແຊບຫຼາຍພີ່ນ້ອງເອີຍ. ແຊບບໍ່ນ້ອງຕຽງ? ແຊບ. ເວົ້າຫຼາຍຈົນລືມນ້ອງຕຽງແລ້ວ. ເອົາລະພີ່ນ້ອງ ເຮົາຈະຈົບຄລິບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າເດີພີ່ນ້ອງເດີ. ນ້ອງຕຽງສະບາຍດີ FC ບາຍບາຍ ບັດນີ້ ສະບາຍດີ ບາຍບາຍ ບາຍບາຍ. ມື້ໜ້າມາໃໝ່ເນາະ. ໂດຍ.